ເອົາ ມື້ນີ້ກໍມາຖ່າຍ ພາໄປອັນເກົາຫຼີ ວິທີອັນຊົງປູນ ສ້າງລະດັບໃໝ່ອີກໂຕ. ມາແຕ່ວຽງຈັນ. ໂອ້ ໜ້າແລ້ວຍົມ ຄົນຂ່າວ ວິທີກໍ່ນີ້ເດ້ ມາໃຫ້ແຟນເພງເບິ່ງ. ລະດັບຊ່າງໃຫຍ່ອີກໂຕ. ຊ່າງໃຫຍ່ເພິ່ນກໍ່ກຳແພງ. ເດີ ມາຈາກນະຄອນຫຼວງວຽງຈັນ. ດົນແລ້ວບໍ່ໄດ້ ມາເຮັດກຳແພງຢູ່ປະເທດໄທ. ວ່າດົນແລ້ວບໍ່ໄດ້ຖ່າຍ. ມາແຕ່ເກົາຫຼີໃໝ່ໆເດ້ນີ້. ດຽວນີ້ທຳງານຢູ່ເກົາຫຼີ. ບໍ່. ຢູ່ປະເທດເກົາຫຼີ. ມາເບິ່ງເອົາເດີ ຊາວ FC ເຮົາກໍໄດ້ ດົນແລ້ວບໍ່ໄດ້ຖ່າຍຄລິບ. ນີ້ຊິເທພື້ນບໍ່ນີ້? ແດນຄານບໍ່ນີ້? ແດນຄານໜ້າດິນ. ໂອ້ ວິທີສົມປູນເບິ່ງເອົາເດີ. ປາໂທ້ ບາຍ ໂອລາ. ບໍ່ໄດ້ໃສ່ລໍ້ເດີບໍ່ນີ້? ໃສ່ຫຍັງ? ມັນໄກເດ້ ກໍຊິບໍ່ໃສ່. ນີ້ກະຊ່າງໃຫຍ່ເພິ່ນ ຖ້າໃຜຢາກໄດ້ໄປເຮັດຫັ້ນເຮັດນີ້ ກໍ່ຫັ້ນກໍ່ ເຮັດເຮືອນໄດ໋ ບໍ່ແມ່ນວ່າ ບໍ່ແມ່ນເຮັດ ໂອ້ຍ ມີຫຼາຍເດ້ເນາະ. ແລ້ວຍຸ່ມໆ. ກໍ່ກຳແພງບ້ານ ບາຍ. ເວົ້າໃຫ້ FC ເຂົ້າໃຈເນາະ. ເວົ້າເລີຍ. ຊິເປັນຊິວ່າຄືກັນແຫຼະນີ້. ໂອ້ ເສົາທາງນີ້ໃຫຍ່ເຕີບເນາະ. FC ທາງວຽງຈັນເດີ. ຜູ້ໃດເຂົ້າມາເບິ່ງມາຊົມ ເຫັນ. ປູນແຮງຊ່າງໃຫຍ່ຄັກ. ດົນແລ້ວບໍ່ໄດ້ຖ່າຍຄລິບ. FC ທາງຕົງຂ້າມກໍເບິ່ງແດ່ FC ເທສລາ ເຫັນເບິດນັ້ນແຫຼະ. ນີ້ຄືການແລ່ນຄານ. ໂອ້ ຖ່າຍທາງພີ້ຍັງຊິແຈ້ງແດ່. ຖ່າຍນຳ ເວົ້ານຳ. ທາງນີ້ບໍ່ແຈ້ງປານໃດ. ມີແຕ່ຊ່າງເບິດ. ແຖວນີ້ຄືວ່າຍັງປຽກໆຢູ່ເນາະ. ເທບັງໃດນີ້? ວານນີ້ບໍ່? ບໍ່ໃໝ່. ໂອ້ ຖ່າຍຈັກ 6 ນາທີນີ້ ຈັກໜ້ອຍກໍຮອດດອກ ເວລາບໍ່ຫຼາຍ. ແລ້ວກໍເຕັມຄານໃນມື້ນີ້. ຕາຍແລ້ວເດີ ນີ້ຫຍັງມາ ຕາຍແລ້ວ.